ຳລັງເຊັກຫາບ້ານທຸກຄົນເລີຍ ເຊັກຫາບ້ານເພິ່ນ ເພິ່ນຢູ່ທາງໃດ ບ້ານໝໍຜີນີ້ກໍໄດ້ ຫາຍາກຫາເຢັນກ່ອນທຸກຄົນເລີຍ. ຢູ່ອັນມາເຈີຕະຫຼາດເອງນີ້ກໍໄດ້ ຫຼົງຢູ່ກາງເມືອງເປັນທຸກຄົນ. ສະບາຍດີ ແລະ ສະຫວັດດີ ເພື່ອນໆສູ່ຜູ້ສູ່ຄົນ. ນີ້ກະຂ້ອຍຊິພາທຸກຄົນເອົາໝໍຜີທຸກຄົນເອີຍ ເອົາໝໍຜີມາບູຊາລົດນ້ຳ ເພາະເຖິງລະດູກຽມລົງໄຮ່ລົງນາ ແລ້ວກະຊິໄດ້ໝໍຜີມາບູຊາລ້າງໂສ້ຍເນາະ ຮັບໂຊກຮັບໄຊທຸກຄົນ. ດັ່ງນັ້ນກໍໄປເອົານຳກັນທຸກຄົນ ທີ່ເມືອງບົວລະພາ ບ້ານຫຍັງຂ້ອຍກໍຍັງບໍ່ຮູ້ ຂ້ອຍຍັງບໍ່ເຄີຍໄປ. ຊິເອົາລະ ຄືຍ່າລະເວົ້າດຽວມື້ດຽວນະ ເອົາມາປະມານສີ່ຫ້າຄັນ ເອົາມາສົ່ງປະມານຜູ້ລະ 500 ຜູ້ລະ 500. 60 ປາຍລ້ານ ລ້ານ. ຫຼັງໄດ້ສອງຄັນນີ້ແຫຼະຄັບ ບ້ານໃຫ້ພໍ່ແມ່ໄດ້. ສາຍນ້ຳພະນັງທຸກຄົນ ສາຍເລືອດເມືອງບົວລະພາ. ຖືວ່າມາຮອດບ່ອນບ້ານນັ້ນ ໝໍປາບຜີແລ້ວທຸກຄົນເອີຍ ຖືວ່າຍັງບໍ່ທັນໄດ້ ຄືວ່າແວ່ທາງນີ້ຄືວ່າ ກຳລັງຫາບ້ານເຂົາ ຫາບ້ານເພິ່ນກ່ອນທຸກຄົນເອີຍ ແຕ່ຂ້ອຍກໍຍັງບໍ່ໄດ້ເຄີຍມາທຸກຄົນ ຈັກຊິແມ່ນບ້ານຫຍັງເນາະ. ກຳລັງເຊັກຫາບ້ານທຸກຄົນເອີຍ ເຊັກຫາບ້ານເພິ່ນ ເພິ່ນຢູ່ທາງໃດ ບ້ານໝໍຜີນີ້ກໍໄດ້ ຫາຍາກຫາເຢັນກ່ອນທຸກຄົນເອີຍ. ຢູ່ອັນມາເຈີຕະຫຼາດເອງນີ້ກໍໄດ້ ຫຼົງຢູ່ກາງເມືອງເປັນທຸກຄົນ. ຫຼືວ່າໃຫ້ໂຊເຟີລົດເຂົ້າໄປຖາມເຂົາເຈົ້າ. ອ້ ໄປເຕັກ. ເພິ່ນວ່າຍັງໄປເຕັກທຸກຄົນເອີຍ ໄປນາວ່າຍັງບໍ່ທັນເຄີຍມາເນາະທຸກຄົນເອີຍ. ຕັດຜົມກ່ອນເວີຍ. ຮະ? ຕັດຜົມເຮົານະ. ເອົາ ຕັດກໍຕັດລະ ພາເພິ່ນໄດ້ຕັດຜົມກ່ອນທຸກຄົນເອີຍ. ໝໍບ້ານໝໍຜີຍັງບໍ່ທັນນັ້ນ ກໍເພິ່ນເວົ້າຢາກຕັດຜົມທຸກຄົນເອີຍ ເພິ່ນກໍແວະຕັດຜົມຊະກ່ອນ. ຖືວ່າເພິ່ນຕັດຜົມແລ້ວກໍໜ້າຕາເພິ່ນກໍປະມານນີ້ທຸກຄົນ ໜ້າຕາຫຼໍ່ຢູ່. ເອົາ ໄປຫາໝໍຜີກັນທຸກຄົນ. ຖືວ່າມາເຖິງແລ້ວທຸກຄົນເດີ ບ້ານໝໍຜີກໍໄດ້ ເຂົ້າໄປຫາເພິ່ນຊະກ່ອນເນາະທຸກຄົນເນາະ ເພິ່ນຊິວ່າຈັ່ງໃດ ແລະກໍໜ້າຕາເພິ່ນເປັນແບບໃດ ຂ້ອຍກໍຍັງບໍ່ເຄີຍເຫັນທຸກຄົນເດ້ ໄປກັນທຸກຄົນ. ຖືວ່າມາຮອດບ້ານເພິ່ນແລ້ວທຸກຄົນເດ້ ພັນລະຍາເພິ່ນກໍກຳລັງເອົານ້ຳທຸກຄົນ. ເພິ່ນກຳລັງຄອບທໍລະນີເພິ່ນ ເພິ່ນວ່າ. ກ່ອນຊິຮອດເພິ່ນກໍບໍ່ທຳມະດາທຸກຄົນ ປະມານນີ້ລະທຸກຄົນເດີ. ເພິ່ນກຳລັງແຕ່ງເນາະ ແຕ່ງກາຍ ເພິ່ນກໍຊິເມືອບ້ານເພິ່ນທຸກຄົນເດີ. ບ້ານເຮືອນຂອງເພິ່ນກໍດູດີທຸກຄົນເດີ ອະລັງການຢູ່ປະມານໜຶ່ງທຸກຄົນເນາະ. ເພິ່ນປູກປະດັບປະດາ ສິ່ງທີ່ດີໆ ເພິ່ນມາປູກທຸກຄົນ. ເພິ່ນກຳລັງຍ່າງ ກຳລັງເດີນລົງມາທຸກຄົນ. ປະມານນີ້ທຸກຄົນເດີ ໄປກັນທຸກຄົນ ຊິກັບບ້ານມັນທຸກຄົນ. ບາດນີ້ເພິ່ນກໍມາເຈີໂຕເພິ່ນລະທຸກຄົນເດີ ກໍປະມານນີ້ລະ. ອອກທາງເກົ່າ. ຄລິບນີ້ກໍປະມານນີ້ທຸກຄົນເດີ ຂໍຂອບຄຸນຂອບຄຸນທີ່ເຂົ້າຕິດຕາມຮັບຊົມ. ເຈີກັນຄລິບຕໍ່ໄປທຸກຄົນ.